ສະບາຍດີ. ຝົນຕົກລິນ ພາຍຸເຂົ້າ ແຕ່ວ່າຝົນຕົກແດດອອກແນວໃດ ຂ້ອຍກະຍັງເອົາໃຈໃສ່ເລື່ອງແນວກິນແນວຢູ່ຢູ່ແລ້ວ. ຢາກເຮັດນ້ຳເຂົ້າປຸ້ນໃນແບບຂອງໂຕເອງ ໃຫ້ພໍ່ໃຫ້ແມ່ ແລະກະໃຫ້ຄອບຄົວກິນໄດ້ຫຼາຍທິດແລ້ວ ໄດ້ແຕ່ຄຶດ ບໍ່ມີເວລາເຮັດເນາະ. ມື້ວານນີ້ຕັດສິນໃຈເລີຍ ຝົນຕົກແຮງກະປານິນໂຕໃຫຍ່ໂຕໜຶ່ງ ໃບຂີ້ຫູດ ຫົວຂ່າທີ່ມີຢູ່ໃນເຮືອນນີ້ແຫຼະ ຫົວຜັກບົ່ວ ຫົວຜັກທຽມ ແກະແລ້ວລຽບຮ້ອຍ ໄດ້ປານິນມາ ມາຕົ້ມໃສ່ກັບນ້ຳປາແດກ ໃສ່ເຄື່ອງຫອມ ຫົວຂ່າ ໃບຂີ້ຫູດລົງໄປ ແລ້ວຈຶ່ງເອົາເນື້ອປານິນນະມາແຍກ ແລະມາຕຳໃສ່ກັບຫົວຜັກບົ່ວ ຫົວຜັກທຽມ. ຈາກນັ້ນເຮົາກະຈຽວນ້ຳກະທິໜ້ອຍໜຶ່ງເນາະ ພໍແຕ່ແຕກມັນຫອມໆ ເອົານ້ຳໜ້າເຂົ້າປຸ້ນລົງໄປຂົ້ວໃສ່ຄັກໆ ຫອມແຕກມັນຄັກໆ ແລ້ວເຮົາຈຶ່ງເອົາຊີ້ນປານິນທີ່ຕຳໃສ່ເຄື່ອງຫອມນະ ລົງໄປຂົ້ວດ້ວຍໄຟອ່ອນໆເນາະ ຂົ້ວຈົນຫອມ ຈຶ່ງເອົາມາໃສ່ກັບນ້ຳປາແດກທີ່ເຮົາຕົ້ມນ້ຳປານິນທຳອິດນະໄວ້ ເຄື່ອງຫອມເອົາລົງໄປອີກ ມີລູກຊີ້ນນຳ ມີຕ່ອນເລືອດນຳ ປຸງລົດດ້ວຍນ້ຳຕານ ແລະກະແປ້ງນົວໜ້ອຍໜຶ່ງ ຖ້າຍັງຈາງຢູ່ ເຮົາກະໃສ່ເກືອເຂົ້າໄປໜ້ອຍໜຶ່ງ ບໍ່ປຸງລົດຫຍັງຫຼາຍເນາະ ກະປະມານນີ້ແຫຼະ. ສ່ຳວ່າເຮົາມັກກິນ ຕື່ມຄວາມຫອມດ້ວຍໃບຂີ້ຫູດທີ່ຈີກລົງໄປລຽບຮ້ອຍ ແລ້ວລຽບຮ້ອຍ ຊີ້ນປານິນຂຸ້ນໆຫຼາຍໆ ຕ່ອນເລືອດທີ່ພໍນຸ້ມໆ ລູກຊີ້ນທີ່ພໍຫອມໆແຊບໆເນາະ. ແຕ່ວ່າເສຍດາຍ ເຂົ້າປຸ້ນຢາກແຂງແດ່ໜ້ອຍໜຶ່ງ ບໍ່ຄັກປານໃດ.